ເບິ່ງໄປພີ່ນ້ອງເອີຍເນາະ. ກຳລັງສ້າງ ກຳລັງສ້າງກັນນີ້ ເຮັດບຸນນີ້ ເຮັດວຽກບໍ່ເປັນ ຄືວ່າເພິ່ນລ້ຽງມາຢູ່ ຜູ້ແປງ ສຽງເທວະດາຕີກອງເລີຍ. ເທວະດາຕີກອງ ເພິ່ນກໍຖ່າຍຮູບເດ້ນີ້ ແມບເລີຍ. ອັນນີ້ເພິ່ນຕີກອງໃຫ້ຟັງກັນ ບຶງອັງຢູ່. ເຈົ້າກໍຖ່າຍຮູບເດ້ນີ້ ແຕກໂຄບເລີຍ ບໍ່ຢາກເຂົ້າກ້ອງ. ຢ້ານບໍ່? ຢ້ານ. ຊ່າງເວົ້າເນາະ ບໍ່ແມ່ນຊ່າງເວົ້າ ຂ້ອຍເດ້ເວົ້າ ຊ່າງບໍ່ໄດ້ເວົ້າລະຫວາ ບໍ່. ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳອີ່ມແລ້ວກໍລຸຍແລ້ວບາດທີນີ້. ສະບາຍດີເດີພີ່ນ້ອງເດີເນາະ. ສະບາຍດີເດີ ທາງບໍ່ຄຳ. ສະບາຍດີພີ່ນ້ອງເອີຍ. ຄົນຫຼໍ່ເນາະ ອັນນະເນາະ ຍ່ອງລົດນະ ຍ່ອງລົດບໍ່? ມື້ອື່ນເຈົ້າກໍບໍ່ໄດ້ຍ່ອງຂ້ອຍອີກ ເຈົ້າກໍບໍ່ໄດ້ຍ່ອງຂ້ອຍຄືກັນ. ເນາະ ພີ່ນ້ອງເນາະ ຢູ່ໃນຊ່ວງແດດ ທ່ຽງເດ້ຕອນນີ້ເນາະ. ທ່ຽງ 12 ໂມງ ເຂົ້າບ່າຍໄດ້ບໍ່ຄຳເອີຍ? ບ່າວແສນຍັງບໍ່ມາຢູ່ເນາະ. ກຳລັງມາ ກຳລັງມາ ກຳລັງມາ. ເພາະວ່າຫຼັງຈາກທີ່ວ່າເຮົາຂຸດຫຍັງແລ້ວ ເພິ່ນກໍມີແຕ່ວ່າທາງຊ່າງເພິ່ນດຳເນີນນີ້ບາດນີ້ ເຮັດຫ້ອງນ້ຳ ເຮັດຫ້ອງນ້ຳບ້ານນ້ອງແຕ ພີ່ນ້ອງເອີຍ. ເພິ່ນເຈົ້າຂອງເຮືອນເພິ່ນ ນ້ອງເພິ່ນກໍລໍຄອຍ ລອຍຄໍ ລໍຄອຍມາດົນເຕີບພີ່ນ້ອງເອີຍ. ກະມີທາງ FC ເພິ່ນກະແນະນຳເນາະ. ແມ່ນ. ມຸມນັ້ນມຸມນີ້ ເຈົ້າໜ້າທີ່ເຮົາກະໄດ້ໝ່ອງແລ້ວພີ່ນ້ອງ. ແມ່ນເນາະ ແມ່ນ ທາງຊ່າງເພິ່ນກຳລັງ ເອີ້ນເຄິ່ງບໍ່? ເຄິ່ງ ກຳລັງໃສ່ໄມ້ແບບບໍ່? ແມ່ນ ເຄິ່ງ ເຄິ່ງແບບ ເຄິ່ງຕາໜ່າງ ນະ ພີ່ນ້ອງເນາະ. ແມ່ນ ເພາະວ່າອອກແດດແລ້ວມັນຮ້ອນແຮງພີ່ນ້ອງ. ຢ້ານວ່າໂທລະສັບມັນລະເບີດພີ່ນ້ອງ. ຮ້ອນນີ້ໃດ໋ ໂທລະສັບຂ້ອຍແຮງ ຢ່າງໜຶ່ງ ນັ້ນແຫຼະ ຖ່າຍຄລິບແລ້ວມັນຕັດ ຄ້າງເລີຍໃດ໋ ໂທລະສັບຂ້ອຍ ໄປນຳພີ່ນ້ອງເອີຍ. ເລີຍເດີໂທລະສັບ ຫຼືວ່າເຮົາຕ້ອງໃຊ້ລາຄາແພງໆເນາະ. ເທົ່າໃດເດ້ເນາະ. ເຮົາກໍຂຶ້ນຄຳຂຶ້ນແກ້ວກັນບໍ່ນັ້ນ ບັນຫາມັນກໍຄືຕົວນັ້ນແຫຼະນີ້. ໄດ້ແພງກໍບໍ່ໄດ້ແລ້ວພີ່ນ້ອງເນາະ. ໂອ້ ອົດຖ່າຍໄປຊິໄດ້ ເຮົາກໍໄດ້ເທື່ອເລັກເທື່ອນ້ອຍເອົາພີ່ນ້ອງເອີຍ. ເອົາມັນຮ້ອນກໍໂຈະກ່ອນພີ່ນ້ອງເອີຍ. ອາໄສວ່າຫຼາຍຕອນເອົາພີ່ນ້ອງ. ແມ່ນ ຕັດຕໍ່ເອົາ ເພາະວ່າມັນຮ້ອນເດ້ພີ່ນ້ອງເອີຍເນາະ. ເຜີໆຖ່າຍໄປ ອັນ ສຽງໄປກ່ອນ. ສຽງໄປກ່ອນ ພາບໄປນຳຫຼັງ ເອົາມາຄັບ ດີເລເນາະ. FC ເພິ່ນຊິວ່າ ອ້າວ ຄືເປັນຈັ່ງຊັ້ນວະ ເປັນເລື້ອຍພີ່ນ້ອງ. ຄັນວ່າອັນອາກາດຮ້ອນນັ້ນ ຄັນວ່າຍາມໜາວຊິໄຄຢູ່ ຍາມໜາວ. ເອົາ ນັ່ງຊົມເບິ່ງໄປນຳກັນ. ນ້ອງເອີຍກໍພຸ້ນ ໄປທາງພຸ້ນ ເອີ ກໍຢູ່ພຸ້ນ. ທາງນ້ອງເພິ່ນກໍລໍພີ່ນ້ອງ ລໍໂທລະສັບທາງບ່າວແສນພີ່ນ້ອງ ເຮົາດີເນາະ. ຕອນນີ້ທາງບ່າວແສນກຳລັງ ຄືນນີ້ລາວນອນຫຼັບຢູ່ບໍ່? ໂອ້ຍ ລາວວ່ານອນບໍ່ຄ່ອຍຫຼັບລາວວ່າ. ພໍໄດ້ຮູ້ຂ່າວວ່າຊິໄດ້ໂທລະສັບ ຕື່ນເຕັ້ນແຮງພີ່ນ້ອງເນາະ. ວ່າ ໂອ້ ບ່າວແສນມາບໍ່ເນາະມື້ນີ້ຫັ້ນນະ. ລຸ້ນເລີຍຕິ. ມື້ນີ້ ລຸ້ນນຶກວ່າລຸ້ນເລກເດ້ພີ່ນ້ອງເອີຍ. ກໍໄດ້ມາພີ່ນ້ອງ ພໍດີວ່າກໍວານນີ້ກໍພາທາງເພິ່ນນັດກັບລູກຊາຍພີ່ນ້ອງເນາະ ໄດ້ເອີ່ຍປາກທາງລູກຊາຍແລ້ວເນາະ. ພາລູກຊາຍໄປກ່ອນ ໄປດິນໄປທ່ຽວ. ແມ່ນ ເປັນມື້ນີ້ພີ່ນ້ອງ ຈັ່ງໃດກໍໄດ້ມາພີ່ນ້ອງ ມື້ນີ້ເນາະ ແນ່ນອນເລີຍ. ເພາະວ່າກໍຄຸຍກັນແລ້ວ ເອົ້າ ກັບອີກຢ່າງມັນກໍຊິຄ່ຳແດ່ວານນີ້ ພໍກະເທີນເນາະ. ມັນກໍພໍກະເທີນ ອີກຢ່າງມີວຽກໄປແດ່. ແມ່ນ ມັນຟ້າວກໍໄປກ່ອນ. ມີແຕ່ວ່າລຸ້ນເບິ່ງ ຕິດຕາມເບິ່ງຫັ້ນແຫຼະວ່າອາການເພິ່ນຊິເປັນແນວໃດ. ອາການທາງນ້ອງໂອ້ຍເພິ່ນຊິເປັນແນວໃດພີ່ນ້ອງເນາະ ເລື່ອງທີ່ວ່າເພິ່ນ ໂອ້ຍ ຮ້ອນແລ້ວເນາະ. ຍັງເກີບບໍ່ໃສ່ບໍ່? ເກີບບໍ່ໃສ່. ໂອ້ຍ ແມ່ນຊ້ຳມັນຢຽບດິນເຜົາພຸ້ນແຫຼະ. ນັ່ງຢູ່ຮົ່ມຄືເຢັນໆ. ໂອ້ໂຫ ແມ່ນລະຢູ່ຮົ່ມ ມັນເບີໜຶ່ງໂລດແຫຼະ ນັ່ງຢູ່ຮົ່ມ. ຄືເຢັນຢູ່ນະຕິ ຊ່ຳນີ້ຕິ. ມື້ແລກພີ່ນ້ອງ ມື້ແລກທີ່ວ່າທາງຊ່າງເພິ່ນມາລຸຍມື້ນີ້ເນາະ. ແມ່ນ. ຢູ່ຮົ່ມກໍເຢັນຢູ່. ວ່າມີແຕ່ຄົນເປັນງານພີ່ນ້ອງເນາະ. ດີເຮົາໄດ້ຈັບອຶ່ງມາແລ້ວນະ ສອງ ສາມ ສີ່ ຫ້າຄົນ ມາຍັງບໍ່ທັນຄົບຢູ່ນີ້. ອີກຜູ້ໜຶ່ງ ອີກຜູ້ໜຶ່ງ ສາລະພີ່ນ້ອງເນາະ ຜູ້ໜຶ່ງ. ແມ່ນໆ ຢູ່ນຳນີ້ກໍ ແມ່ເຖົ້າ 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 ເມຍມາໃໝ່ວານ ໃສ່ດິນເດີນເຮົາເບິດແລ້ວນະ ຄັນຊິ ດຽວມັນກາຍດິນເຂົາ ດຽວຊິມີບັນຫາກັນເຂົ້າມາອີກ. ມີແຕ່ເຮົາກະທົບ ທົບເຂົ້າມາພີ້ແລ້ວນີ້. ໜ້ອຍໜຶ່ງ ຄືບໜຶ່ງກໍຜິດກັນເດ້ ຜິດກັນຄືບໜຶ່ງນະ. ບໍ່ເລື່ອງດິນບໍ່? ບໍ່ເລື່ອງດິນ. ແນ່ ເອົາດີເດ້ ໂອ້ ຕ້ອງບໍ່ໄດ້ເບິ່ງກໍດີ ບໍ່ໄດ້. ຕາມໂບລານເພິ່ນກໍບໍ່ວ່າແຫຼະ. ເປັນອັນນີ້ເນາະ ວິທີເພິ່ນ. ມັນມີຝ່າຍໜຶ່ງຝ່າຍໃດຕາຍ ເຂົາໂບລານເຂົາ ບໍ່ໃຫ້ ຄວາມເປັນຈິງມັນຄືດຽວ. ເຈົ້າເວົ້າໃຫ້ ເວົ້າອັນນັ້ນໃຫ້ເຈົ້າອັນນັ້ນເນາະ ປະຕິບັດເອົາ. ເປັນຜິດກັນແຫຼະ ຕາຍ ບໍ່ຕາຍແລ້ວຜິດກັນເດ້ ຜິດກັນເນາະ ຜູ້ມີຄວາມສຸກນະ. ນ້ອງຈ້ອຍສະບາຍດີ. ສະບາຍດີເດີ. ຮ້ອນແດດບໍ່? ແດດຕິເພິ່ນເນາະ. ມັນແມະກັນບໍ່ຄັກ ມັກແມະໆນີ້ລະ ມັນຮ້ອນບໍ່ຊິວ່າໄປ. ຮ້ອນກິລາແລ້ວກາງຄືນບໍ່ໄດ້ຮ້ອນເດີ. ງາມເລີຍ ອອກມາຈາກເຮືອນນີ້ກໍຈະໄດ້ເຂົ້າເລີຍ. ທາງຈິດເພິ່ນກຳລັງອະທິບາຍຢູ່. ແມ່ນໆ ມຸມນັ້ນ. ເປັນຄົວຢູ່ນີ້. ນີ້ຄືຫຼ່ຽມນີ້ ແຕ່ວ່າປະຕູມັນກໍຊິຈົ່ງໄວ້ນີ້ນະ ຈົ່ງເຂົ້າເຮືອນຄົວນີ້ ແລ້ວກໍມີຫ້ອງນອນ ບ່ອນເສົາກາງນັ້ນຊິຂັ້ນຫ້ອງນອນເດ້. ສຽມເດ້ຊະ ຈະເຮັດສອງຫ້ອງໄດ້. ສຽມ ສຽມໃສ່ນຳ ສອງຫ້ອງໄດ້. ເສົາໃນຄົວເປັນຫ້ອງ ຫ້ອງນອນ. ແມ່ນໆໆໆ ເພິ່ນຊິກໍ່ເບິດໄດ້ບໍ່ນີ້ ກໍດຽວຊິຖາມເບິ່ງ. ຄືວ່າເພິ່ນຊິຊ່ວຍບໍ່ຈົນ. ເພິ່ນຊິເຮັດຫ້ອງນອນຢູ່ລຸ່ມ ເພື່ອໃນອະນາຄົດນ້ອງເພິ່ນຂຶ້ນຍ້າຍລົງຍາກເລີຍ. ລອງຖາມເບິ່ງ ບ່າວແອນເບິ່ງ ເພິ່ນມາກິນເຂົ້າ ເພິ່ນກັບລົງມາແລ້ວ ເພິ່ນຊິຖາມໄຖ່ເບິ່ງທາງເຈົ້າຫັ້ນແຫຼະ. ປະມວນຮຽບຮ້ອຍແລ້ວເນາະ ແມ່ນບໍ່? ປະມວນຜົນຮຽບຮ້ອຍແລ້ວ ແມ່ນບໍ່? ຮູ້ຄຳຕອບແລ້ວວ່າເທົ່ານັ້ນເທົ່ານີ້ ຍັງບໍ່? ບໍ່ຮູ້ ເພາະວ່າເພິ່ນກໍບໍ່ທັນໄດ້ຖາມເດ້. ບໍ່ ໃນໃຈສຳລັບເຈົ້ານີ້ຮູ້ແລ້ວເນາະ. ດຽວຊິໂຈ້ຊິຂໍໄປ. ເບິ່ງກ່ອນຕິ ເບິ່ງຕາມແຜນເພິ່ນຂໍກ່ອນ. ເບິ່ງຕາມແຜນກ່ອນເນາະ. ລາວໄມໂຊລາແລ້ວ. ໂອ້ ໄມໂຊລາ ເປັນໄມໂຊລາ. ໄມໂຊລາ. ເອົາ ບໍ່ໄດ້ກໍ່ບໍ່? ເຮືອນຄົວນະໄມໂຊລາຊີ້ແຫຼະ. ບໍ່ ແຕ່ວ່າຫ້ອງນອນນະກໍ່ ຢ້ານແມ່ນຢູ່. ຊິຂັ້ນຈັ່ງໃດບຸ ກໍນີ້ກໍບໍ່ຮູ້ຄືກັນ ນີ້ແຕ່ວ່າໄມໂຊລາ. ໂອ້ ໂທ້ ບ່າວສາລີ ຍັງໄວເດ້. ມືດຝົນມາແລ້ວເດ້ນີ້. ສຽມບໍ່? ສຽມຊື່ບໍ່? ຄືມີຢູ່ບໍ່? ແຕ້ມ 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 ແລ້ວກໍດຶງອອກເລີຍ. ດຽວໆໆ ຕອກວະ. ເອີ ຖາມຫານ້ອງແຕ ນີ້ນ້ອງແຕເອີ້ນເບິ່ງດູ. ຄືວ່າຊິຖາມນ້ອງແຕວ່າ ນ້ອງແຕ ສຽມຊື່ໄປໃສກໍ? ໄດ້ຍິນຮອດພີ້ເດ້ນະ ເກີດມາແທ້. ເຫັນແລ້ວ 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 ເອົາ ໄດ້ແລ້ວ ໄດ້ແລ້ວ ແມ່ນລະວ່ານີ້ ສັງເກດ ແປະ ພຸ້ນບໍ່ ຫຼືວ່າແນວໃດ? ແມ່ນເນາະ ໄດ້ ໄດ້ ທາງນັ້ນກໍໄດ້. ມຸມຂຸດຢູ່ ຖຽງທີ່ໃດ ໄປຂຸດຢູ່ນອກ. ເອົາອັນນີ້ເດ້ ບ່ອນປ້າຍຕີກາກັນຫັ້ນ. ໃຫ້ເສົາຢູ່ຍ່ານນັ້ນແຫຼະໄປ. ແມ່ນ. ເອົ້າ ບາດ ແນວໃດບາດ ຈັ່ງໃດເນາະ ແບບ ງາມເດ້ນີ້. ໄປທາງນັ້ນ. ປັນກັນ ປັນກັນ ປັນດຽວກັນ ອັນນີ້ແບບເພິ່ນ ເອີ ຢູ່ພຸ້ນ. ຮຽບຮ້ອຍ. ບໍ່ໄດ້ແມ່ນ ມາ ໝ່ອງປະບວກເດ້ ໝ່ອງບວກເດ້ເນາະ. ທີແລກກໍຄິດວ່າເປັນໄມ້ພຸ້ນແຫຼະ. ອອກສຽງ. ດີໃຈນຳ ເຮືອນຊິແລ້ວແລ້ວ. ອອກມາຂ້າງນອກພີ້ແຮງເຫຼື້ອມຕາຄັກພີ່ນ້ອງເນາະ. ເຮືອນແມ່ຕູ້ເພິ່ນນີ້ບໍ່? ເຮືອນແມ່ຕູ້ເພິ່ນນີ້ແຫຼະ. ໂອ້ ຄັກແລ້ວ ງາມເນາະ. ງາມ ງາມ ງາມແລ້ວ. ງາມ ງາມ ແຕ່ງາມທັງນັ້ນເລີຍນະ. ຕົກນຳລະບາດນີ້. ມັນຈະແດດກັບແດດ. ຝົນໄລ່ມາອີກໜ້ອຍ. ຝົນຕົກອີກກໍໄດ້ພັກອີກເດ້ບັດນີ້. ພັກອື່ນເດີ. ແນວໃດ ແນວຖືຂອງມາຢູ່ເດ້ເນາະ. ຂອງມາ ຂອງກໍເອົາມາຢູ່. ຂອງເອົາມາໄວ້. ຍັງເຫຼືອແຕ່ອັນຫົວໂຄມແລ້ວບາດນີ້. ຄົນກໍຫັນວຽດແລ້ວ ເນາະ. ຢືມມື້ດຽວໜຶ່ງ ຢືມມື້ດຽວ. ຢືມກ່ອນຕິ. ກົບນີ້ຂ້ອຍຍັງຢືມຢູ່ເພິ່ນ. ເອີ. ຢືມມາກ່ອນບໍ່? ຢືມມາໃຊ້ກ່ອນ ບໍ່ໄດ້ເດີນດອກ ເຮັດຫ້ອງນ້ຳແລ້ວກໍໄປສົ່ງ. ເງິນເດືອນອອກຕິ. ສົ່ງແລ້ວກໍເມືອເລີຍ. ເງິນເດືອນອອກຈັ່ງນັ້ນເນາະ. ເພິ່ນກໍບໍ່ໄດ້ມັກຍາກເດ້ ເອົາລະເພິ່ນວ່າ. ເອີ ເຄີຍເນາະ ເຄີຍເຫັນກັນຢູ່. ເຄີຍເຫັນເດ້. ເຄີຍລຶ້ງຢູ່ເນາະ. ເພິ່ນບໍ່ຢ້ານແລ້ວ ເຮົາເອົາສ່ຳນີ້. ເພາະວ່າເພິ່ນອາໄສຂາຍນ້ຳແຂງພຸ້ນວ່າ. ເອີ. ມັນຮ້ອນເນາະ. ເພິ່ນວ່າຂາຍນ້ຳແຂງພຸ້ນວ່າ. ຂາຍດີເດ້ເນາະ. ກຸ່ມນີ້ອັນບໍ່ປານໃດຕິ ນ້ຳແຂງ. ບໍ່ປານໃດ. ພງສ່ຳນ້ຳແຂງຢູ່ບໍ່? ເອີ ໝໍຕົວຈັນກັນເຂົ້າມາແລ້ວ ລົງຄລິບໄດ້ແລ້ວບໍ່? ຈັ່ງວ່າກັນໄດ້ເບິດທຸກຄົນແລ້ວບໍ່? ສັນຍານພີ່ນ້ອງເອີຍເນາະ ຄືເວົ້າແດ່ຫັ້ນແຫຼະ. ເຮົາເຂົ້າມານີ້ຄືວ່າ ຮະ? ໄດ້ ໂອ້ ຍັງກິນເຂົ້າອີກລະ ເອົາກິນດູແທ້ ຄືກິນໄດ້ກິນນີ້ ເບິ່ງເດີ ເບິ່ງເດີ ໂອ້ຍ ວ່າຕາມນີ້ອັນພໍ່ລ້ຽງນີ້ໄດ໋ ຕ້ອງມີເນາະ ບາດນີ້ເນາະ ກິນງ່າຍຢູ່ງ່າຍອີ່ຫຼີ. ເອີ ລົງໄປພີ່ນ້ອງເນາະ ຕຶ້ມ ລະວັງເດີນ້ອງເສືອທອງ. ໂອ້ ເສົານີ້ຈັກແມັດກໍ ເຮົາລືມຖາມ ເອີ 2 ແມັດ 50 ບໍ່? 2 ແມັດ 5 2 ແມັດ 50 ເອີ 2 ແມັດ 50 ເນາະ. ເດ້ ແຕ່ວ່າດິນມັນອ່ອນຢູ່ເດ້ ດິນມັນ ເປັນດິນນັ້ນເດ້ ເປັນດິນ ບໍ່ໄດ້ມີດິນແຮ່ໃດ ບໍ່ເຫັນຮອດດິນແຮ່ ເປັນດິນແບບນີ້ ບໍ່ເຫັນຮອດໜ້າດິນແຮ່ຊ້ຳ. ຂຸດເອົາເລີຍ ມັນຈັ່ງສະບາຍ. ເອີ ໃຫ້ເລິກທາງນີ້ປະມານ 20 ເຊັນ ແມ່ນໆ ເລິກກວ່າທາງນີ້ ເອົາຊັ້ນແຫຼະ ມັນຈັ່ງບໍ່ໄດ້ທຸບຫົວເສົາ ທຸບຫົວເສົາເອົາເລີຍ. ທາງນັ້ນຊິຂຸດເລິກກວ່າເນາະ ເອົາມຸງລົງນີ້ເນາະ ແມ່ນ ຈະເຈີຍລົງໄປຕິ ເຂົ້າໃນເງືອກຂອງເນາະ ເອີ ເອົາຊິຈົກເຮົານະ ເຂົ້າ ປູເບິ່ງແຕ່ບາດຂຸດກໍເປັນຕາເຂົ້ານະ ຕິຈຸຢູ່ໜັກຢູ່ຕິ. ໂອ້ ປະມາດເຈົ້າເດ້ນະ ອັນນັ້ນເດ້ ຂຸດຫ້ອງນ້ຳ ຂຸດຫ້ອງນ້ຳຈົນແລ້ວພຸ້ນເດ້ນັ້ນນະ ຂຸດຫ້ອງນ້ຳຈົນແລ້ວຈັ່ງໄປ ຍົກອັນນີ້ແຫຼະ ອັນດຽວນີ້ແຫຼະ ໂອ້ຍ ໜ້ອຍໜຶ່ງກໍກິນເນາະ. ສູ້ນ້ອງຈ້ອຍເມື່ອຍຢູ່ບໍ່? ແປງເລີຍ ຜູ້ຂຸດກໍຂຸດ ຜູ້ແປງກໍແປງເນາະ ເຂົາວ່າຊິປະຢູ່ນຳນ້ອງຫຼ້າເດ້ ເນາະ ບໍ່ໃຫຍ່ ນ້ອງຈ້ອຍນະ ປະນ້ອງຈ້ອຍໄວ້ນ້ອງຊາຍຫຼ້າພຸ້ນ ເອີ ເພິ່ນຢ້ານ ເພິ່ນຢ້ານເພິ່ນຜູ້ສາວຄຸບ ຢ້ານຜູ້ສາວຄຸບ ເອີ ກ່ອນໝູ່ ໂອ້ຍ ວ່ານ ຢ້ານຜູ້ສາວຄຸບກ່ອນ ໄປໃຫ້ ໄວ້ຂຶ້ນລົດວ່າ ໂອ້ຍ ພໍ່ເຮົາບໍ່ເຄີຍເຫັນລີງຈັກເທື່ອ ເບິ່ງນຳ ເອີ ເບິ່ງລີງ ຈັດໃຫ້ເຕັມທີ່ເລີຍ ເຈົ້າທັກທາຍອັນນັ້ນບໍ່ ບໍ່ຈິດ ເພື່ອນບໍ່ສາລີບໍ່ ບໍ່ສາລີ ໝົດຂະໜົມຫຼາຍຖົງເຕີບ ເພິ່ນຊື້ ປ້ອນລີງ ແປງແລ້ວນະ ໃຫ້ສຽງ ເພິ່ນວ່າສະດີເດ້ ຢູ່ໂຮງລິງຫັ້ນເນາະ ຫຼາຍປີທີ່ບໍ່ໄດ້ພໍ້ກັນ ເປັນໝູ່ນ້ອງເສືອຫຼ້າກໍບໍ່ຢູ່ເນາະ ໃຊ່ແນ່ຊິບໍ່? ໄປພີ່ນ້ອງເບິ່ງໄປ ກຳລັງສ້າງ ເລີ່ມແລ້ວນີ້ເນາະ ບົດໃຫ້ໄດ້ນີ້ ຄືວ່າເຮົາເຮັດຫ້ອງນ້ຳໄດ້ ບົດມາໃຫ້ແລ້ວ ແຕ່ວ່ານີ້ກໍ ແຕ່ເພິ່ນກໍເທນ້ຳລົງມາໃຫ້ອີກ ໄປ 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 ຈົນໄປຕ້ອນຈັ່ງ ເອີ ຖືວ່າ ໂອ້ ຍອດກ້ວຍນີ້ປົ່ງໄວເນາະ ປົ່ງໄວເດີ ເຫັນບໍ່ຄາຫຼັງຄາເນາະ ປາລົງ ປາລົງ ຍັບກັນ ອັນນີ້ປະບໍ່ໄດ້ບໍ່ເນາະ ປະບໍ່ໄດ້ ມັນຊິທາງກັບຫຼັງຄາເນາະ ມັນຊິສູງອີ່ຫຼີບໍ່ ບໍ່ຮອດດອກພຸ້ນ ແຕ່ວ່າມັນນັ້ນມັນກໍເປັນໝາກຢູ່ແລ້ວເນາະ ມັນບໍ່ຂຶ້ນຮອດພຸ້ນດອກ ຂ້ອຍກະເບິ່ງນະ ຄັນວ່າກ້ວຍເທົ່ານີ້ ເອີ ບໍ່ແນ່ ມີແຕ່ຂຸດພຸ້ນແຫຼະ ຂຸດອອກ ຄັນວ່າຕັດແລ້ວບໍ່ຂຸດອອກ ມັນກໍປົ່ງມາຄືເກົ່າເນາະ ຕ້ອງຕັດແລ້ວຕ້ອງຂຸດອອກນຳເດ້ ເບິ່ງໄປ ເບິ່ງໄປ ພີ່ນ້ອງເອີຍເນາະ ກຳລັງສ້າງ ກຳລັງສ້າງກັນ ເຮັດບຸນນີ້ ຄືວ່າເພິ່ນລ້ຽງມາຢູ່ ຜູ້ແປງ ສຽງເທວະດາຕີກອງເລີຍ ເທວະດາຕີກອງ ເພິ່ນກໍຖ່າຍຮູບເດ້ນີ້ ເຫັນແມບເລີຍ ອັນນີ້ເພິ່ນຕີກອງໃຫ້ຟັງກັນ ບຶງອັງຢູ່ ເອີ ເຈົ້າກໍຖ່າຍຮູບເດ້ນີ້ ແຕກໂຄບເລີຍ ບໍ່ຢາກເຂົ້າກ້ອງ ຢ້ານບໍ່ ຢ້ານ ຊ່າງເວົ້າເນາະ ບໍ່ ເອີ ເນາະ ບໍ່ແມ່ນຊ່າງເວົ້າ ຂ້ອຍເດ້ບໍ່ ຊ່າງບໍ່ໄດ້ເວົ້າລະຫວາ ບໍ່ ເອີ ເດີ ພີ່ນ້ອງເດີ ປັດຈຸບັນນີ້ເນາະ ກຳລັງເຮັດ ກຳລັງສ້າງຢູ່ ທາງທີມງານທາງແກ້ວເຮົາ ພີ່ນ້ອງເອີຍ ໄດ້ພາຊ່າງເພິ່ນມາເຮັດຫ້ອງນ້ຳໃຫ້ກັບທາງນ້ອງແຕ ທາງນ້ອງຕູ້ແກ້ວມຸງນະເນາະ ດີໃຈຫຼາຍ ໄຄແນ່ແລ້ວແຫຼະ ເນາະ ເຊັນຊື່ກໍມີອັນດຽວຊັ້ນເນາະ ເວລາ FC ເພິ່ນລໍ ວ່າລໍຕິດຕາມຮັບຊົມກັນໄປພີ່ນ້ອງເນາະ. ໃຊ່ໆ ດຽວອັນໃດທີ່ຍັງບໍ່ທັນພຽງພໍ ດຽວທາງບ່າວຈິດຊິແລ່ນໄປມາຊື້ຂອງທີ່ຮ້ານເພິ່ນ. ດຽວນີ້ຈະອອກໄປຊື້ນາປືນຢູ່ໄດ໋ເນາະ ເພາະວ່າທາງເພິ່ນຕ້ອງການໃຊ້ ຄັບ ມີຢູ່ ກໍພໍຢູ່ນະ ແຕ່ວ່າຊື້ມາໄວ້ ບາງທີກໍໄດ້. ກໍກ່ອນອື່ນກໍຂໍຂອບຄຸນທາງແມ່ຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈ. ສ່ວນເດ້ ເຫັນບໍ່ ສ່ວນ. ສ່ວນກໍຄືວ່າມີເທົ່າແປະ ຢຽບຂຶ້ນເນາະ. ສ່ວນເຮົາບໍ່ໄດ້ເອົາມາ. ສ່ວນເພິ່ນມາຫາ ຢ່າມາໃກ້ ຢ່າມາບຽດບຽນແມ່ເອີຍເນາະ. ດີໃຈຫຼາຍ ດີໃຈຫຼາຍເດີ ພີ່ນ້ອງເດີເນາະ ຕິດຕາມຮັບຊົມເບິ່ງ ຈັ່ງໃດກໍໄດ້. ຄືບໍ່ສະຫຼາດ ສ່ວນເຮົາ ບໍ່ໄດ້ມາ ບໍ່ໄດ້ເອົາມາແທ້ ລືມສ່ວນບໍ່? ມື້ອື່ນຈັ່ງເອົາມາ ມື້ອື່ນຈັ່ງເອົາມາ ແບ່ງມາ ມື້ອື່ນຈັ່ງເອົາມາ. ລືມສ່ວນຫົວເມືອ ໄປຕອບລາວ ຄືລືມສ່ວນຫົວເມືອ. ລືມວ່າເກັບຜົວນະ ລືມສ່ວນ. ບໍ່ຈິດກໍເວົ້າຢູ່ເດ້ ເອົາເບິດແລ້ວບໍ່ວ່າຊັ້ນ. ເບິດແລ້ວ ເບິດແລ້ວວ່າຊັ້ນແກ. ລືມສ່ວນຫົວເມືອ ລືມສ່ວນບໍ່ຮູ້ເມືອ. ລືມສ່ວນບໍ່ຮູ້ເມືອ. ມັນຫຼາຍຢ່າງເດ້ພີ່ນ້ອງເນາະ ເວລາເຕັມລົດ ເບິດ ເນາະ. ອຸປະກອນ ແລ້ວຂົນມາ ຂົນມາກໍພຸ້ນແລ້ວ ບັດນີ້ຂົນເມືອເລີຍເຕັມ ບັດນີ້ຂົນມາ ຂົນມາແຕ່ເລັກແຕ່ນ້ອຍເດ້. ເມືອເພິ່ນອີກບໍ່ຍາກດອກ ຄັນຈະເອົາລົດໄຖ ຢ້ານວ່າມັນອັນນັ້ນດອກ ພີ່ນ້ອງເອີຍເນາະ. ເມືອກໍເຕີບໜຶ່ງຢູ່ເດ້. 2 ຊົ່ວໂມງຄືລາວເວົ້າຫັ້ນນະ ໄກເຕີບໃດ. ເອີ ຊ່າງແປະ ອັນນ່າ ນັ່ງຢູ່ຂ້າງນອກເປັນຈັ່ງໃດ? ທຳມະດາຢູ່ບໍ່? ບັນຍາກາດດີບໍ່? ເຢັນສະບາຍ ເຢັນສະບາຍ. ອັນນັ້ນກຳລັງແຊ່ນ້ຳທ່ຽງ ອັນນັ້ນເນາະ ມັນກາຍຊິວ່າເຢັນນີ້ເດ້ເນາະ ນັ່ງນອກເນາະ. ແມ່ນ ເພິ່ງໄປເດ້ ລົມຕີໜ້າບຶ້ນເນາະ. ເອົາ ເບິ່ງໄປພີ່ນ້ອງເອີຍ ເບິ່ງໄປ ກຳລັງຂຸດຂຸມນ້ຳ ມີແຕ່ວ່າເພິ່ນກໍຊິເທຄານຫັ້ນແຫຼະເນາະ ຈັ່ງໃດກໍໄດ້. ຊິເທມື້ນີ້ເລີຍແມ່ນບໍ່ ຊ່າງແກ້ວ? ໂອ້ ໂອເຄ ໂອເຄ ຊ່າງແກ້ວ. ເປັນເຮົາມີບໍ່? ຫຶ? ບໍ່ມີເປັນ ກ່ອນບໍ່ວ່າແລ້ວບໍ່ເປັນເນາະ ນ້ອງກະແຕ. ດຽວໆ ຢູ່ມັນໃກ້ບໍ່ແຖວນີ້ນະ? ເບົາດີເພິ່ນ ເປັນ ບໍ່ ຢູ່ໃກ້ ບໍ່ ຖາມກ່ອນ ໄປຖາມກ່ອນ ຖາມເບົາລີ ຖາມ ເອົາຈັກອັນກ່ອນ ຊ່າງແກ້ວ? ເອົາມາເທນີ້ ບໍ່ຍາວກໍໄດ້ ແຕ່ວ່າ ສີ່ແຜ່ນເນາະ. ແມ່ນໆໆ ບໍ່ເປັນຫຍັງດອກ ດຽວອອກໄປນັ້ນກໍໄດ້. ດຽວຈະໄປຖາມແລ້ວກໍຊື້ມາເລີຍ. ແມ່ນໆ ບໍ່ຍາວກໍໄດ້ເນາະ. ສະບາຍດີ ໄວໆ ໄດ້ເຮັດແລ້ວບໍ່ຢູ່. ຕຽມພ້ອມເດີ ລໍຄອຍ ລໍຄອຍ ກໍມາຮອດມາເຖິງແລ້ວມື້ນີ້ ຄວາມຝັນໃກ້ເປັນຈິງແລ້ວ ນ້ອງແຕເນາະ. ເດີ ເພິ່ນວ່າດຽວຂ້ອຍໄປຫາເບິ່ງທາງບ່າວບອນກ່ອນ ໃນເລື່ອງອັນນ່າ ແປ້ນ ເບົາດີເນາະ ເບົາດີເນາະ. ຍັງດັງເຂົ້າ ອັນນັ້ນແຫຼະເຈົ້ານະ ຕີກອງແລ້ວວ່າຢູ່ ໄປຖ່າຍຮູບນີ້ປົບເດ້ນີ້. ເທແລ້ວກໍລ້າງນ້ຳມາໃຫ້ເພິ່ນ. ໂອ້ ປ່ຽນປູເດ້ ເພິ່ນປ່ຽນປູໄວ້ ເພິ່ນຊິໃສ່ໂຊລາຄືກັນ. ຢືມມື້ນີ້ມື້ອື່ນແທນ ຊື້ບໍ່ທັນເດ້. ມັນດ່ວນເນາະ ຊື້ບໍ່ທັນເນາະ. ຢືມນຳຫວຽດມັນສະບາຍ. ແຕ່ກຸບກໍຍັງຢືມໄດ້ບໍ່? ໄອ້ເປ້ກໍຢືມກ່ອນຊິເນາະ. ຢືມນຳຫວຽດກ່ອນບໍ່? ບັດໜ້າກໍຢືມນັ້ນລາວ ຢືມປູນນຳລາວອີກ ເນາະ. ປູນອີກ ຢືມຊາຍພ້ອມ. ໂອ້ ຫວຽດບ້ານເຮົາຢືມໄດ້ໝົດເດ້. ມີແຕ່ບໍ່ໄປເອົາ. ລາວແຮ່ງຢາກໃຫ້ເອົາເນາະນະ. ແມ່ນຫັ້ນແຫຼະ ອັນເອື້ອຍອັນນັ້ນນະເນາະ ເອື້ອຍຫວຽດນະ. ຫົນທາງເຂົ້າບ້ານຢູ່ຂ້ອຍເອົານຳລາວໝົດ ແຮ່ຊາຍປູນ. ມີຊິເຂົ້າ 100 ໂຕນແລ້ວເອົານຳລາວ. ໄປຕິແຕ່ບໍ່ເຫັນໜ້າເລີຍເນາະ. ເອົາໄປແລ້ວວ່າຊິຖາມເງິນຖາມຄຳເຮີ້ ບໍ່ມີຖາມອີກ ເອົາເລີຍ ຂອງລວມຊ່ຳເນາະເຈົ້າ. ໂອ້ຍ ບໍ່ຢອກກໍໄດ້ ວ່າຄືໃຈ ບໍ່ ຂອງລວມຕິ. ມື້ນັ້ນເພິ່ນເວົ້າເພິ່ນຄິດໃນໃຈ ບັດມື້ນີ້ເພິ່ນອອກມາເວົ້າຄວາມຈິງເລີຍຫັ້ນນະ. ທາງນັ້ນຊິເລິກກວ່າເນາະ ເນາະ ເປັນຫາດິນເນາະ. ແນ່ນອນເນາະ ທາງນັ້ນ. ໄປ ໄປ ພີ່ນ້ອງເອີຍເນາະ ທາງບ່າວຄຳຊິຈົບກ່ອນ ຕິດຕາມເບິ່ງຄລິບໜ້າ ຄລິບຕໍ່ໄປ ພີ່ນ້ອງເອີຍ ຈັ່ງໃດກໍໄດ້.